ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານກະຊວງຍຸຕິທຳຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການ ແລະ ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານສະຫະພັນກຳມະບານກະຊວງຊຸດໃໝ່. ກອງປະຊຸມຈັດຂຶ້ນທີ່ກະຊວງຍຸຕິທຳ ພາຍໃຕ້ການເປັນປະທານຂອງສະຫາຍ ຄຳເສີດ ວິລະພັນ ປະທານຄະນະບໍລິຫານງານສະຫະພັນກຳມະບານກະຊວງຍຸຕິທຳ, ໂດຍການເຂົ້າຮ່ວມຂອງສະຫາຍ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ສະຫາຍ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ແຂກທີ່ຮັບເຊີນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງລາຍງານການເມືອງຂອງຄະນະບໍລິຫານງານສະຫະພັນກຳມະບານກະຊວງຍຸຕິທຳ, ໄດ້ສະຫຼຸບ ແລະ ຕີລາຄາການເຄື່ອນໄຫວວຽກງານກຳມະບານໃນໄລຍະຜ່ານມາ ແລະ ໄດ້ເປັນເອກະສານຮັບຮອງເອົາການກຳນົດທິດທາງແຜນການຕໍ່ໜ້າ ແຕ່ປີ 2025 ຫາ 2030 ກໍຄືແຜນພັດທະນາວຽກງານກຳມະບານກະຊວງຍຸຕິທຳ, ເຊິ່ງມີແປດແຜນງານ 18 ໂຄງການ ເປັນຕົ້ນ ແຜນງານພັດທະນາສະມາຊິກກຳມະບານ, ແຜນງານສ້າງຄວາມເຂັ້ມແຂງໃຫ້ການຈັດຕັ້ງ ແລະ ບຸກຄະລາກອນ, ແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ວຽກງານວິຊາສະເພາະໃນແຕ່ລະດ້ານ, ພ້ອມທັງເຂົ້າຮ່ວມການເຄື່ອນໄຫວໃນຂະບວນການຕ່າງໆ ໃຫ້ເປັນຂະບວນການຢ່າງກວ້າງຂວາງ ແລະ ຟົດຟື້ນ. ນອກນັ້ນ, ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງສະຫະພັນກຳມະບານກະຊວງຍຸຕິທຳ ເປັນສະຫະພັນກຳມະບານຫ້າເປັນເຈົ້າສະໄໝທີ 8, ເຊິ່ງສະຫະພັນກຳມະບານກະຊວງຍຸຕິທຳໄດ້ຮັບທຸງໄຊແຂ່ງຂັນຫ້າເປັນເຈົ້າ ແລະ ຫຼຽນກາກຳມະບານລາວ ທີ່ເປັນຫຼຽນກາສູງສຸດຂອງສະຫະພັນກຳມະບານລາວ ແລະ ຜ່ານຂໍ້ຕົກລົງວ່າດ້ວຍການປະດັບຫຼຽນກາກຳມະບານລາວໃຫ້ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2025, ເຊິ່ງມີກົມກອງຈຳນວນ 11 ກົມກອງ ແລະ ບຸກຄົນ 64 ສະຫາຍ ໄດ້ຮັບຫຼຽນກາກຳມະບານ. ພ້ອມນັ້ນ, ໃນກອງປະຊຸມ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານສະຫະພັນກຳມະບານກະຊວງຍຸຕິທຳຊຸດໃໝ່, ເຊິ່ງຜູ້ລົງສະໝັກຮັບເລືອກຕັ້ງທັງໝົດ 17 ສະຫາຍ, ຍິງສີ່ສະຫາຍ ແລະ ຜົນການເລືອກຕັ້ງຄະນະບໍລິຫານງານສະຫະພັນກຳມະບານກະຊວງຍຸຕິທຳຊຸດໃໝ່ ເລືອກໄດ້ 15 ສະຫາຍ, ຍິງສາມສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກເປັນເອກະສານເລືອກເອົາ ສະຫາຍ ຄຳພູ ທີລະກຸນ ເປັນປະທານ, ສະຫາຍ ນາງ ພູເງິນ ປະເສີດ ເປັນຮອງປະທານ, ສະຫາຍ ບຸນທະວີ ອິນສົມດີ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍ ຄຳສອນ ພິມມະສອນ ແລະ ສະຫາຍ ບຸນທອນ ຂັນຕິວົງ ເປັນຮອງປະທານກວດກາ. ພ້ອມນີ້, ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານການເລືອກຜູ້ແທນໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ເຊິ່ງເລືອກໄດ້ຜູ້ແທນສົມບູນ ແລະ ຜູ້ແທນສຳຮອງທັງໝົດສາມສະຫາຍ, ຍິງໜຶ່ງສະຫາຍ.